ມາເປັນຜູ້ເຈາະໃຈ ເຈາະເບິ່ງຫົວໃຈເຈົ້າຂອງ ມາເປັນນັກກວດກາເຈົ້າຂອງ ເປັນຜູ້ຂຸດຄົ້ນ ຄົ້ນຫາຄວາມຜິດ ຄວາມບໍ່ດີໃນຊີວິດຂອງເຮົາ. ສິ່ງໃດທີ່ເຮົາຄິດ ເຮົາເວົ້າ ເຮົາທຳຂາດຕົກບົກຜ່ອງ ສິ່ງໃດກາຍເກີນ ເຮົາມາເບິ່ງ ມາເອົາມາປັບ. ເຮົາເຂົ້າໃຈໃນເລື່ອງຊີວິດ ເຮົາເຂົ້າໃຈໃນເລື່ອງແກ້ໄຂ ເຮົາໄດ້ວິທີແກ້ໄຂ ເຮົາອົດ ເຮົາທົນ ເຮົາກັ້ນໄດ້ ຊີວິດຂອງເຮົາທາງກາຍດີເຢັນເປັນສຸກຂຶ້ນ ໂລກໄພເບົາບາງ ຫ່າງຈາກໂຮງໝໍໂຮງພະຍາບານໄດ້ຫຼາຍຂຶ້ນ. ເບິ່ງເຂົ້າໄປ ຄວາມຮອດ ຄວາມຮ້າຍ ຄວາມຫຶນ ຄວາມຄຽດ ຄວາມແຄ້ນ ຄວາມເຫັນຜິດເປັນຖືກ ເຫັນຖືກເປັນຜິດ ເຫັນແກ່ຕົວແກ່ໃຈ ເຫັນແກ່ໄດ້ແກ່ເອົາ ມາເບິ່ງທົບທວນເບິ່ງ ຂີ້ຖີ່ຕະໜີ່ໜຽວແໜ້ນ ບໍ່ຮູ້ຄ່າບໍ່ຮູ້ຄຸນ ບໍ່ຮູ້ຈັກຕອບແທນຄຸນ. ມາເບິ່ງອີກວ່າ ໂອ້ ເຮົານີ້ປັບເຮົາເອງ ປ່ຽນເຮົາເອງ ສ້າງເຮົາເອງ. ເຄີຍຫຼົງໄຫຼມົວເມົາ ເຄີຍມັກມາກຢາກໃຫຍ່ ເຄີຍຍຶດຕິດຢູ່ໃນໜ້າຕາຊື່ສຽງ ເຮົາກໍປົດກໍແກ້ອອກ. ເຄີຍເອົາສິ່ງບຽດບຽນຄອບງຳມາທຳລາຍເຈົ້າຂອງ ເລີກອອກ ຖອນອອກ ບໍ່ມີ ເອົາອອກໝົດແຫຼະ ເອົາພາດເຈົ້າຂອງ ຝຶກເອົາ ຊຳລະຂັດເກົາ. ເຮົາກໍມາເບິ່ງວ່າ ໂອ້ ໄດ້ເຈົ້າຂອງທາງໃນຂຶ້ນມາຊ່ວຍ ໄດ້ພາດເຈົ້າຂອງ ໄດ້ຍານເຈົ້າຂອງ ໄດ້ເຈົ້າຂອງແທ້ເຈົ້າຂອງຈິງ ໄດ້ຜູ້ປະເສີດ ຜູ້ເກີດໃນກາຍເຈົ້າຂອງ ຜູ້ເກີດມາກັບເຈົ້າຂອງ ຜູ້ທຳມະຊາດໃຫ້ມາ ເຮົາບໍ່ເຄີຍສົນໃຈ ເຮົາເອົາແຕ່ນິໄສ ອາລົມ ອາການ ເອົາແຕ່ຄວາມຜິດພາດເຂົ້າໄປປິດກັ້ນ ສ້າງກຳແພງກັ້ນກາງເຈົ້າຂອງ ເອົາເລື່ອງນັ້ນເລື່ອງນີ້ມາທັບ ມາຖົມມາເຕັງ ເອົາສິ່ງບຽດບຽນຄອບງຳ ເອົາສິ່ງທີ່ທຳລາຍ ສິ່ງທີ່ມີລິດພິດສົງມີອຳນາດ. ຄົນເຮົາຄິດເອົາສ້າງເອົາ ແຕ່ບໍ່ແມ່ນວ່າຄິດຖືກສ້າງຖືກ ຄິດເພື່ອໄດ້ໄລ່ ຄິດເພື່ອໃຫ້ເຮົາໄປເປັນທາດ ໄປເປັນຜູ້ຫຼົງຕາມ ໃຫ້ເຮົາໄປເປັນບໍລິວານເຂົາ ຄິດເຫັນແກ່ເອົາ ອັນນັ້ນກໍສ້າງຂຶ້ນ ອັນນີ້ກໍສ້າງຂຶ້ນ ເຮົາກໍໄດ້ເອົາຂອງເຂົາສ້າງມາແທນພະຂອງເຮົາ ພະເຈົ້າຂອງຖືກຂອງໜັກທັບເຕັງ ສິ່ງທີ່ເຈົ້າຂອງເອົາເຂົ້າມາ ເປັນສິ່ງທີ່ມາພາເຈົ້າຂອງທຸກ ພາເຈົ້າຂອງຈົມ ພາໃຫ້ສະຕິປັນຍາທາງຮູ້ແຈ້ງເກີດບໍ່ໄດ້ ທຳລາຍທັງຄົນ ທຳລາຍທັງພະ ເຮົາກໍບໍ່ຈັກ. ໃນເມື່ອເຮົາມາຮູ້ມາຈັກ ເຮົາກໍວັດເບິ່ງວ່າ ເຮົາເອົາອອກເບິດແຫຼະ ສຳນຶກຊຳລະອອກເບິດແຫຼະ ຢູ່ບ້ານຢູ່ເຮືອນເຮົາກໍບໍ່ເອົາ ຢູ່ໃນຊີວິດຈິດໃຈກໍບໍ່ເອົາ ຂໍເອົາແຕ່ພະຂ້ານ້ອຍເອງເປັນທີ່ເພິ່ງ ຂໍເອົາແຕ່ພະຜູ້ຮູ້ ພະທຳມະຊາດຮູ້ເປັນທີ່ເພິ່ງ ກໍຄືພະພຸດ ພະເຈົ້າຂອງ ພະທຳ ທຳມະຊາດເຈົ້າຂອງ ພະສົງ ສົງສາວົກເຈົ້າຂອງ ທີ່ເຈົ້າຂອງປະຕິບັດດີຕໍ່ຕົນເອງ ຕໍ່ກົດໝາຍກົດທຳມະຊາດ ຕໍ່ຜູ້ອື່ນ ຕໍ່ປະເທດຊາດບ້ານເມືອງ ຕໍ່ຊາວໂລກນຳກັນ ກໍຄືການປະຕິບັດດີຕໍ່ທຳມະຊາດ ຖືກຕໍ່ທຳມະຊາດ ຕົງຕໍ່ທຳມະຊາດ ປະຕິບັດເພື່ອຮູ້ທຳ ເພື່ອອອກຈາກທຸກ ປະຕິບັດສົມຄວນແກ່ທຳ ໄດ້ທຳເປັນທີ່ເພິ່ງ ເພິ່ງທຳ ເພິ່ງຕົນ ແຕ່ຕົນຕ້ອງມີທຳ ກາຍຕ້ອງເປັນທຳ ວາຈາຕ້ອງເປັນທຳ ໃຈຕ້ອງເປັນທຳ. ຕ້ອງເບິ່ງອີກວ່າເພິ່ງຕົນນີ້ເພິ່ງບ່ອນໃດ ເພິ່ງເງິນມັນກໍພຽງແຕ່ວັດຖຸ ຕ້ອງເພິ່ງສະຕິປັນຍາ ເພິ່ງວິຊາຄວາມຮູ້ ເພິ່ງຜູ້ຮູ້ ເພິ່ງຜູ້ສູງສຸດ. ຫຼຸດພົ້ນຂຶ້ນມາຈັກເປີເຊັນແຫຼະ ພະເຈົ້າຂອງ ບໍ່ແມ່ນພະແຂນຄໍ ບໍ່ແມ່ນພະຫຼໍ່ຫຼອມຂຶ້ນໃດ ບໍ່ແມ່ນພະປັ້ນເອົາສ້າງເອົາໃດ ພະເກີດກັບເຈົ້າຂອງ ຄືທຳມະຊາດທີ່ເກີດຮ່ວມກັນ. ຕອນເຈົ້າຂອງມາເກີດໃນຄັນແມ່ ມີທຳມະຊາດມາຮ່ວມເກີດ ເຈົ້າຂອງມາຂຸດຄົ້ນເອົາ ມາຊຳລະຂັດເກົາເອົາ ດ້ວຍຄວາມຮູ້ ດ້ວຍຄວາມເຂົ້າໃຈ ດ້ວຍແກ້ໄຂ ເຮົາຈຶ່ງພາກັນມາຈາຄະສະຫຼະ ເວລາກໍສະຫຼະມາຈາຄະມາ ຊັບສິນ ຊື້ນ້ຳມັນລົດ ຈ້າງລົດຈ້າງຍົນມາ ມາເສຍສະຫຼະຈາຄະ ມາຊ່ວຍຕົນເອງ ມາເຜື່ອແຜ່ຕົນເອງ ມາເກື້ອກູນບຸນກຸສົນອອກໄປ ໃຊ້ໜີ້ ໜີ້ກໍໝົດໄປ ໝົດໄປ ມາຊຳລະເອົາທຸກອອກ ທຸກກໍໝົດໄປ ໝົດໄປ ມາສ້າງຄຸນງາມທຳຄວາມດີ ສະຕິກໍແກ່ກ້າຂຶ້ນ ປັນຍາກໍລ້ຳເລີດປະເສີດຂຶ້ນ ປະເສີດຍິ່ງໆຂຶ້ນ. ສິ່ງສູງສຸດຢູ່ໃນໂຕເຈົ້າຂອງ ເກີດຂຶ້ນມາຢູ່ໃນຫົວໃຈເຈົ້າຂອງ ເຈົ້າຂອງກໍໄດ້ເພິ່ງພະເຈົ້າຂອງ ເພິ່ງຍານເຈົ້າຂອງ ເພິ່ງສະຕິປັນຍາເຈົ້າຂອງ ເພິ່ງວິຊາຄວາມຮູ້ຄວາມເຂົ້າໃຈ ແກ້ໄຂໄດ້ ປ່ອຍວາງໄດ້ ເບົາສະບາຍ ຫາຍທຸກ ພົ້ນທຸກ ເປັນຄົນໝົດທຸກ ມີອິດສະຫຼະ ມີພະຮັກສາ ມີພະທຳມະຊາດເຊື່ອມຕໍ່ຊ່ວຍ ພະທັງຫຼາຍທັງປວງກໍຊ່ວຍ. ຈຸດປະສົງຂອງເຮົາມາປະຕິບັດນີ້ ເພື່ອໃຫ້ເຮົາໄດ້ສິ່ງນີ້ ເພື່ອໃຫ້ເຮົາເຂົ້າທຳມະຊາດໄດ້. ການເຂົ້າທຳມະຊາດໄດ້ນີ້ ພໍ່ແມ່ພີ່ນ້ອງທາຍາດຊິຄິດວ່າແນວໃດວ່າເຂົ້າທຳມະຊາດໄດ້? ຢູ່ໃນໂຕຂອງເຮົານີ້ ມີທຳມະຊາດຮູ້ຢູ່ໃນກາຍເຮົາ ແຕ່ບໍ່ທັນມີອິດສະຫຼະ. ອຳນາດໂລກໃນນີ້ມັນແຮງ ມັນບຽດບຽນຄອບງຳໄດ້ ເພາະມີການພາດໂອກາດ ຈຶ່ງມາເປັນເສື້ອເປັນແນວ ຈຶ່ງມາເປັນຜູ້ທຸກທົນທໍລະມານຢູ່ໃນໂລກໃບນີ້ ຈຶ່ງມີຜູ້ເກີດມາຕັດສະຮູ້ ຮູ້ເລື່ອງນີ້ ເຂົ້າໃຈເລື່ອງນີ້ ສອນເລື່ອງນີ້ ເລື່ອງໃຫ້ເຮົາຮູ້ ໃຫ້ເຮົາເຂົ້າໃຈ ໃຫ້ເຮົາຮູ້ເຖິງ ເຂົ້າໃຈເຖິງ ວ່າເຮົານີ້ມີທຳມະຊາດຢູ່ໃນໂຕຂອງເຮົານີ້ ແຕ່ວ່າທຳມະຊາດຕ່າງກັນກັບທາດໂລກໜ່ວຍນີ້. ທຳມະຊາດຮ່າງກາຍເປັນທຳມະຊາດໜຶ່ງ ເປັນທຳມະຊາດຈັບໄດ້ບາຍໄດ້. ສ່ວນນີ້ປະກອບກັນດ້ວຍທາດດິນ, ທາດນ້ຳ, ທາດໄຟ, ທາດລົມ, ມີອາກາດເຂົ້າມາຫຼໍ່ລ້ຽງ ເປັນຕົນໂຕໃຫຍ່ເພາະເຂົ້ານ້ຳອາຫານ, ເຄື່ອງກິນເຄື່ອງດື່ມ. ພໍເຮົາກິນເຮົາດື່ມ, ທາດປະກອບກັນເຂົ້າ, ທາດລວມກັນເຂົ້າ ເປັນຕົນໂຕໃຫຍ່ ພໍໄດ້ກິນໄດ້ດື່ມ, ມີຊື່ເພາະພໍ່ແມ່ຕັ້ງໃສ່ໃຫ້. ແຕ່ທຳມະຊາດນີ້ມີເກີດ ແຕ່ກໍຕ້ອງແກ່ ຕ້ອງເຈັບ ຕ້ອງຕາຍ. ບໍ່ເຈັບກໍຕາຍ ບໍ່ແກ່ກໍຕາຍ. ນັ່ງຢູ່ນີ້ເປັນຜູ້ຕາຍທັງໝົດ, ແຕ່ບໍ່ແມ່ນວັນນີ້ ເວລາເຮົາຍັງບໍ່ທັນເຖິງ. ຢູ່ໃນໂລກໜ່ວຍນີ້ກໍຕ້ອງຕາຍທັງໝົດ. ເຖິງເວລາໃຜ ຜູ້ນັ້ນກໍຕ້ອງຕາຍ, ຜັດປ່ຽນກັນບໍ່ໄດ້. ແຕ່ໃນໂຕເຮົານີ້ມີທຳມະຊາດຮູ້, ຮູ້ບອກ, ຮູ້ສອນ, ຮູ້ແນະນຳພ່ຳສອນເຮົາ, ຮູ້ແທ້ຮູ້ຈິງ, ຮູ້ໃນສິ່ງທີ່ເຮົາບໍ່ຮູ້, ເອີ້ນວ່າຜູ້ຮູ້. ເຮົາຜູ້ເປັນຮ່າງກາຍນີ້ຮູ້ຕາມ, ຜູ້ຮູ້ທາງຮ່າງກາຍນີ້ຮູ້ຮັບຂໍ້ມູນອອກຈາກຜູ້ຮູ້ ມາບອກມາຂ່າວ ມາເວົ້າໃຫ້ເຮົາຟັງ ແຕ່ລະສິ່ງລະຢ່າງ, ຂໍ້ມູນທີ່ສົ່ງອອກໃຫ້ຟັງນີ້ ຮັບອອກຈາກຜູ້ຮູ້. ນີ້ແຫຼະຈຶ່ງກ້າຢືນຢັນວ່າ ທຳມະຊາດຮູ້ໄດ້ເກີດຂຶ້ນມາແລ້ວ ຢູ່ໃນຫົວໃຈຜູ້ຍິງຄົນນີ້ແຫຼະ ຢູ່ປະເທດລາວ ເກີດຂຶ້ນມາຊ່ວຍ ມາບອກ ມາສອນ ມາແນະນຳພ່ຳສອນ ມາໄຈ້ມາແຍກໃຫ້ຟັງ. ຊິເປັນເລື່ອງແຕ່ລະຕົນລະຄົນເອງກໍໄຈ້ແຍກໃຫ້ຟັງ. ເລື່ອງຜີຄອບງຳຄົນ ເລື່ອງສິ່ງຄອບງຳຄົນກໍໄຈ້ແຍກໃຫ້ຟັງ. ນິໄສໃຈຄໍ ອາລົມອາການກໍໄຈ້ແຍກໃຫ້ຟັງໃຫ້ເຫັນ. ສິ່ງບໍ່ດີມີຢູ່ໃນໂຕເຮົາ ມັນກໍຄອບງຳເຮົາ ມັນກໍຊັກນຳເຮົາ ມັນກໍເຜົາເຮົາ ເອົາເຮົາໄປ ໃຫ້ເຮົາທຸກ ໃຫ້ເຮົາທົນທຸກທໍລະມານ ໃຫ້ເຮົາຢ້ານເຮົາກົວ ໃຫ້ເຮົາຫຼົງເຮົາໄຫຼ ໃຫ້ເຮົາຢາກ ໃຫ້ເຮົາຄິດ ໃຫ້ເຮົາມີແຕ່ຄວາມວຸ່ນຄວາມວາຍ ມີແຕ່ຄວາມຮ້າຍຄວາມຫຶນ ມີແຕ່ຄວາມໂກດຄວາມແຄ້ນ. ເຂົາມີອຳນາດຄອບງຳເຮົາ. ເຂົາເປັນເຈົ້າໜີ້ເຈົ້າກຳນາຍເວນຂອງເຮົາ. ເຂົາເປັນຜູ້ມີລິດພິດສົງອຳນາດເໜືອເຮົາ. ເຂົາຄອບງຳເຮົາໄດ້ໝົດ. ເຮົາຈຶ່ງໂກດຈຶ່ງແຄ້ນ ເຮົາຈຶ່ງຮ້າຍກັນ. ບໍ່ມີຄວາມຮັກ ບໍ່ມີຄວາມເມດຕາ ບໍ່ມີຄວາມສົງສານກັນ. ຈຶ່ງຄິດຜິດ ເວົ້າຜິດ ທຳຜິດ ຜິດຕໍ່ກົດທຳມະຊາດ ເຮົາກໍທຳ. ເຮົາເປັນຜູ້ທຳລາຍກົດທຳມະຊາດ. ເຮົາເປັນຜູ້ທຳລາຍທຳມະຊາດເຮົາເອງ. ເຮົາເປັນຜູ້ທຳລາຍ ທຳມະຊາດ ທຸກໆທຳມະຊາດໄດ້ຮັບຜົນກະທົບກັບເຮົາ. ເຮົາແບ່ງສິ່ງບໍ່ດີ ເຮົາປັນສິ່ງບໍ່ດີໃຫ້ ກໍຄືຄວາມຜິດພາດຂອງເຮົາເອງ, ຄວາມເຂົ້າໃຈຜິດ, ຄວາມເຫັນແກ່ໄດ້ແກ່ເອົາ, ຄວາມເຫັນແກ່ມີຂອງເຮົາເອງ. ມັກມາກຢາກໃຫຍ່ຫຼົງໄດ້ ໃຝ່ຝັນເກີນໂຕ, ມີເທົ່າໃດກໍບໍ່ມີການແບ່ງປັນ, ມີເທົ່າໃດກໍບໍ່ເຫັນຜູ້ອື່ນ, ມີເທົ່າໃດກໍບໍ່ຮູ້ຈັກພິຈາລະນາ. ມີໄດ້ຫຼາຍ ຄັນມີທາງຖືກທາງດີມັນກະດີ, ໄດ້ມາຈາກຄວາມດີ, ສິ່ງທີ່ໄດ້ມາມັນກະດີ, ກະພາເຢັນ ກະພາເປັນສຸກ, ພາມີຄວາມສຸກ, ກະພົ້ນທຸກໄດ້. ອັນນີ້ມັນຕ່າງເດ້. ຜິດກະເອົາ, ອັນໃດເຮົາຢາກໄດ້ ເຮົາເຮັດໄດ້ໝົດ. ສິ່ງທີ່ເຮົາໄດ້ມາມັນກະເຜົາເຮົາ, ບຽດບຽນຄອບງຳເຮົາ, ທຳລາຍເຮົາ. ມັນກະເປັນເຊື້ອເປັນແນວຕໍ່ໄປ, ຄອບງຳລູກ, ຄອບງຳຫຼານ, ຄອບງຳໄປເຖິງພໍ່ແມ່ພີ່ນ້ອງ, ອ້າຍເອື້ອຍນ້ອງຍາດມິດ, ໄປເຖິງຊາວໂລກນຳກັນ, ກະທົບໄປໝົດຄວາມຜິດພາດຂອງເຮົາ. ເຮົາຈຶ່ງເກີດສັບສົນວຸ່ນວາຍຫຼາຍຂຶ້ນ, ມີຄວາມທະເຍີທະຍານ, ມີຄວາມອິດສາພະຍາບາດກັນ, ມັກມາກຢາກໃຫຍ່, ໃຝ່ຝັນເກີນໂຕ, ບຽດບຽນໃຈ, ທຳລາຍໃຈກັນ, ເປັນການຂົ່ມເຫງ, ຄຶດບໍ່ເຖິງ, ຄຶດບໍ່ໄດ້, ບໍ່ຄຶດເຫັນຫົວໃຈກັນ. ພໍ່ກັບແມ່ກັບລູກກະມີບັນຫາ, ຜົວກັບເມຍກະມີບັນຫາ. ເຮົາຢູ່ນຳກັນນີ້ບໍ່ໄດ້ຢູ່ດ້ວຍຄວາມຮັກ, ບໍ່ໄດ້ຢູ່ດ້ວຍຄວາມເມດຕາ, ບໍ່ໄດ້ຢູ່ດ້ວຍຄວາມສົງສານ, ຢູ່ແບບບໍ່ຮູ້ຄ່າບໍ່ຮູ້ຄຸນກັນ, ສ້າງແຕ່ຄວາມວຸ່ນວາຍໃຫ້ກັນ, ແບ່ງແຕ່ເລື່ອງແຕ່ບັນຫາ, ຂ້າກັນດ້ວຍຄວາມເວົ້າ, ຂ້າກັນດ້ວຍຄວາມຄິດ, ຂ້າກັນດ້ວຍຄວາມເຫັນຜິດເປັນຖືກ, ເຫັນຖືກເປັນຜິດ. ຊີວິດຂອງເຮົາກໍພາກັນຈົມລົງ, ຈົມລົງ, ທຸກທົນທໍລະມານ. ພະເຈົ້າຂອງກໍຊ່ວຍເຈົ້າຂອງບໍ່ໄດ້, ຍານເຈົ້າຂອງກໍຊ່ວຍເຈົ້າຂອງບໍ່ໄດ້. ອຳນາດໂລກໃບນີ້ຄອບງຳໝົດ, ຜູ້ຮູ້ເກີດຂຶ້ນບໍ່ໄດ້, ມີແຕ່ຜູ້ບໍ່ຮູ້ເກີດ. ແຕ່ລະຄືນແຕ່ລະວັນ ຜີເກີດອອກໄປ, ຄວາມຜິດພາດອອກໄປ, ໄປທຳລາຍກັນ, ໄປບຽດບຽນກັນ, ໄປຄອບງຳກັນ, ໄປທຳລາຍກັນ, ກັບເຂົ້າມາກໍທຳລາຍເຈົ້າຂອງ. ເຮົາກໍໄດ້ເຈັບປວດ, ມີໂລກມີໄພທາງກາຍທາງໃຈ, ກາຍກໍທຸກ, ໃຈກໍທຸກ, ທຸກໜັກທຸກໜ່ວງ, ທຸກຖ່ວງທຸກດຶງ. ຄວາມທຸກຜູກມັດຮັດກັບແຕ່ລະສິ່ງລະຢ່າງ, ຮັດກັບແຕ່ລະອັນລະແນວ. ຄຶດເບິ່ງ, ເຮົາເກີດມາບໍ່ໄດ້ມາເພື່ອທຸກ, ແຕ່ມີແຕ່ຜູ້ທຸກ, ຄວາມທຸກລົ້ນເຫຼືອ. ເຮົາເຜື່ອແຜ່ຄວາມທຸກອອກໄປ, ໂລກນີ້ກໍເລີຍທຸກ, ໂລກນີ້ກໍເລີຍໜັກ, ໂລກນີ້ກໍເລີຍຈົມ, ຈົມນຳກັນ. ມີແຕ່ຄວາມຮ້ອນເຜົາຜານກັນ. ກັບໃຈໃໝ່, ເວລາເຮົາຍັງບໍ່ຫຼາຍດອກ, ຈັກໜ້ອຍເຮົາກໍຕາຍ. ເອົາກາຍເອົາໃຈເຮົາມາຝຶກກ່ອນ, ໃຫ້ຮູ້ໃຫ້ເຂົ້າໃຈກ່ອນ, ໃຫ້ໄດ້ພະເຈົ້າຂອງຂຶ້ນມາຊ່ວຍເຈົ້າຂອງກ່ອນ, ໃຫ້ຍານເຈົ້າຂອງແຈ້ງກ່ອນ, ໃຫ້ມີຄວາມລະນຶກ, ໃຫ້ມີຄວາມຮູ້ສຶກ, ໃຫ້ມີຄວາມຕັ້ງໃຈໝັ້ນ, ໃຫ້ມີສະຕິປັນຍາ, ຮັກສາຕົນ, ຄຸ້ມຄອງຕົນ, ຊ່ວຍຕົນ, ຄຸ້ມຄອງຕາ ຫູ ດັງ ລີ້ນ ກາຍ ໃຈ. ໃຊ້ເປັນເຢັນເປັນສຸກ, ໃຊ້ບໍ່ເປັນທຸກຕະຫຼອດໄປ. ໃຫ້ຍານເຈົ້າຂອງແຈ້ງຂຶ້ນ, ຜູ້ເຝົ້າຍາມຕາ, ຜູ້ເຝົ້າຍາມຫູ, ຜູ້ເຝົ້າຍາມດັງ, ຜູ້ເຝົ້າຍາມລີ້ນ, ຜູ້ເຝົ້າຍາມປາກເຈົ້າຂອງ, ຜູ້ເຝົ້າຍາມກາຍ, ຜູ້ເຝົ້າຍາມໃຈ. ເຮົາຝຶກເຮົາໄດ້, ເຮົາຊິໄດ້ຜູ້ເຝົ້າຍາມດີ. ຖ້າເຮົາຝຶກເຮົາບໍ່ໄດ້, ບໍ່ມີໃຜເຝົ້າຍາມ. ອັນໃດກໍຊິຫຼັ່ງເຂົ້າມາ, ໄຫຼເຂົ້າມາ, ອັນໃດກໍໄຫຼເຂົ້າ, ໄຫຼເຂົ້າ, ໄຫຼເຂົ້າມາທັບຖົມເຕັງເຈົ້າຂອງ ໜັກຕະຫຼອດໄປ. ຮື້ອອກຖອນອອກ ບາດນີ້ ບໍ່ຕ້ອງຫຼົງໄຫຼ, ບໍ່ຕ້ອງໄປຕາມລິດພິດສົງອຳນາດ, ບໍ່ຕ້ອງໄປຕາມກະແສ, ໃຫ້ທວນກະແສ, ໃຫ້ຢູ່ກັບເຈົ້າຂອງ, ຢູ່ກັບລົມຫາຍໃຈ. ຝຶກໃຈໃຫ້ໄດ້, ໃຫ້ໃຈເປັນໃຫຍ່, ຄວບຄຸມກາຍວາຈາໃຈໃຫ້ໄດ້. ເຈົ້າຂອງຈັ່ງຊິເປັນຜູ້ໄດ້ເພິ່ງເຈົ້າຂອງຕະຫຼອດໄປ, ຜູ້ອື່ນກໍໄດ້ເພິ່ງເຈົ້າຂອງ, ເພິ່ງກັນແລະກັນ. ຊາວໂລກທັງຫຼາຍຖ້າເຂົ້າໃຈນຳກັນ, ກໍຊິໄດ້ຕົນເປັນທີ່ເພິ່ງນຳກັນ, ເພິ່ງພະທຳ, ເພິ່ງທຳມະຊາດ. ຊິບໍ່ຜິດບໍ່ຖຽງກັນເລື່ອງສາສະໜາ, ເລື່ອງລັດທິ, ເລື່ອງທີ່ເພິ່ງ. ຊິມີແຕ່ຄວາມຮັກຄວາມເມດຕາກັນ, ເຂົ້າໃຈກັນ, ເຄົາລົບພະທຳນຳກັນ. ເລື່ອງນີ້ເປັນເລື່ອງສູງສຸດ, ເປັນເລື່ອງພາເຮົາຫຼຸດເຮົາພົ້ນ, ທັງຊາວລາວຊາວໂລກນຳກັນ. ຊິພົ້ນທຸກນຳກັນ. ໃຈເມດຕາສົງສານເກີດຂຶ້ນ ເປັນພະເມດຕານຳກັນ. ພໍ່ແມ່ລູກຫຼານຍິງຊາຍເປັນນຳກັນ ເປັນຜູ້ຮູ້ຜູ້ແຈ້ງຜູ້ສະຫວ່າງ ຜູ້ຫຼຸດຜູ້ພົ້ນ ຜູ້ເຂົ້າທຳມະຊາດ. ທຳມະຊາດຮູ້ມີອິດສະຫຼະ ຄຸ້ມຄອງຮັກສາກາຍໄດ້ ຊ່ວຍກາຍໄດ້. ກາຍເປັນຜູ້ຊ່ວຍ ກາຍເປັນຜູ້ຊຳລະຂັດເກົາ ເອົາສິ່ງບໍ່ດີໃນທາງກາຍສ້າງຂຶ້ນ ໃນທາງກາຍປົກປິດຫຸ້ມຫໍ່ ໃນທາງກາຍສ້າງຂຶ້ນມາທຳລາຍເຈົ້າຂອງ. ເພາະກາຍ ຮ່າງກາຍ ທາດຂັນ ຊ່ວຍເຈົ້າຂອງໄດ້. ເຈົ້າຂອງຜູ້ເປັນທຳມະຊາດຮູ້ມີອິດສະຫຼະ ພາຜູ້ເປັນກາຍມີຄວາມສຸກ. ຜູ້ຮູ້ເຂົ້າທຳມະຊາດໄດ້ ຫຼຸດພົ້ນ. ຜູ້ເປັນກາຍກໍຫຼຸດພົ້ນ ຜູ້ເປັນທຳມະຊາດກໍຫຼຸດພົ້ນ. ຕ້ອງເຂົ້າກ່ອນຕາຍນະ ບໍ່ແມ່ນຕາຍກ່ອນຈຶ່ງເຂົ້າ. ໄດ້ກ່ອນຕາຍ ໄດ້ຕອນຍັງມີລົມຫາຍໃຈ. ຢ່າໄປຄິດວ່າຕາຍແລ້ວຈຶ່ງໄປເຂົ້າທຳມະຊາດ. ເຂົ້າກົດທຳມະຊາດເຈົ້າຂອງນີ້ເດີ ເຂົ້າທຳມະຊາດເຈົ້າຂອງເອງ. ຂໍ້ທີໜຶ່ງ ຄັນເຮົາຮູ້ເຮົາແຈ້ງຂຶ້ນ ເຮົາຊິເຂົ້າເຖິງກັນ. ຂໍ້ທີສອງ ຄັນເຮົາທຳໃຫ້ເຮົາສຸກກາຍສະບາຍໃຈຂຶ້ນ ກໍຊິເຂົ້າໄດ້ງ່າຍ. ຂໍ້ທີສາມ ຄັນເຮົາກວາດລ້າງເອົາຂອງບໍ່ດີອອກ ເອົາສິ່ງສັກສິດອຳນາດອອກ ເຮົາຊິເຂົ້າເຖິງກັນໄວ. ຂໍ້ທີສີ່ ຄັນເຮົາກວາດລ້າງເອົາຄວາມບໍ່ດີນິໄສອອກໄດ້ເບິດ ເຮົາກໍເປັນໜຶ່ງດຽວກັນ. ຂໍ້ທີຫ້າ ທຳມະຊາດຮູ້ກໍໄດ້ເພິ່ງໄດ້ອາໄສເຮົາ ເພາະວ່າເຮົາເປັນຜູ້ຊ່ວຍເຮົາ. ທຳມະຊາດຮູ້ກໍໄດ້ເພິ່ງເຮົາ. ຂໍ້ທີຫົກ ເຮົາກໍໄດ້ເພິ່ງທຳມະຊາດຮູ້ຂອງເຮົາ. ຂໍ້ທີເຈັດ ຄົນກັບພະຕ້ອງໄດ້ອາໄສເຊິ່ງກັນແລະກັນ ຕ້ອງໄດ້ເພິ່ງກັນ. ຜູ້ເປັນຮ່າງກາຍ ຜູ້ເປັນຄົນ ຕ້ອງໄດ້ຊ່ວຍເອົາກ່ອນ ຕ້ອງໄດ້ກວາດລ້າງອອກກ່ອນ. ຜູ້ເປັນເຈົ້າຂອງແທ້ເຈົ້າຂອງຈິງ ຜູ້ເປັນພະເຈົ້າຂອງຈຶ່ງຊິເກີດຂຶ້ນມາໄດ້ ເກີດຂຶ້ນມາຢູ່ໃນຫົວໃຈ ແລະກໍເຄື່ອນໄຫວໄປທົ່ວຮ່າງກາຍ ຊ່ວຍຜູ້ເປັນຮ່າງກາຍ ພົ້ນເອົາຂອງບໍ່ດີອອກ. ທຳມະຊາດເຈົ້າຂອງຈຶ່ງຊ່ວຍເຈົ້າຂອງໄດ້ ເຂົ້າເຖິງກັນໄດ້ ຍ້ອນຕັດສິນໃຈຊ່ວຍກັນ ຍ້ອນເຫັນກັນແລະກັນ ຍ້ອນເຂົ້າໃຈເຖິງກັນ. ຕອນແລກຕ້ອງເຂົ້າໃຈກ່ອນ ເຂົ້າໃຈແລ້ວຕັດສິນໃຈຊ່ວຍເອົາກັນ ລົງມືທຳ ຕັ້ງໃຈຝຶກປະຕິບັດເຂົ້າໄປ ຂັດເກົາເຂົ້າໄປ ເອົາການໄດ້ຍິນໄດ້ຟັງ ພິນິດພິຈາລະນາເຂົ້າໄປ ໃຄ່ຄວນແຍກແຍະ ແກ້ໄຂ ແກ້ປົດ ລົດລະເລີກຖອນອອກ ທາງໃນກັບທາງນອກເຂົ້າກັນ ຊ່ວຍເຫຼືອກັນ ມີແຕ່ຄວາມສະບາຍ ຫາຍທຸກ ເຊື້ອທຸກໝົດ ເຊື້ອກຳເຊື້ອເວນໝົດ ໝົດກ້ຽງ ຢູ່ລໍຖ້າຄວາມຕາຍ ຢູ່ແບບສະບາຍ ຫາຍທຸກ ຢູ່ບໍ່ມີທຸກ ເປັນຜູ້ສຸກແບບສຸກຢູ່ເລິກໆ ສຸກຢູ່ໃນໆ ບໍ່ມີສິ່ງໃດທຳລາຍຄວາມສຸກຢູ່ໃນເລິກໆໄດ້. ອັນນີ້ຄືສຸກຕະຫຼອດໄປ. ກະຂໍຝາກໃຫ້ເອົາໄປພິນິດພິຈາລະນາເດີ ໃນການໄດ້ຍິນໄດ້ຟັງ ຄວາມຮູ້ຈາກຜູ້ຮູ້ສົ່ງໃຫ້ຜູ້ຮູ້ເກີດຂຶ້ນມາໄດ້ໃນຫົວໃຈຜູ້ຍິງຄົນນີ້.